ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພະພຸດທະສາສະໜາ ແລະ ສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດ ເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, 14 ໂມງ 10 ນາທີ ຫາ 14 ໂມງ 40 ນາທີ, 20 ໂມງ 15 ນາທີ ຫາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3. ຂໍນອບນ້ອມຄຸນພະສີລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ ເຊິ່ງເປັນທີ່ເພິ່ງອັນປະເສີດສູງສຸດຂອງເຮົາທ່ານທັງຫຼາຍ. ຂໍຖວາຍຄວາມເຄົາລົບ ພະອາຈານໃຫຍ່ ສີທົນ ໄຊຍະວົງສອນ, ຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ດ້ວຍຄວາມເຄົາລົບ. ນະມັດສະການພະອາຈານໃຫຍ່ ຕຸງ ຮັກສາການປະທານ ອພສ ແຂວງວຽງຈັນ. ຄະນະບໍລິຫານງານ, ກຳມະການ ອພສ ແຂວງວຽງຈັນທຸກອົງດ້ວຍຄວາມເຄົາລົບ. ປະທານ ອພສ ເມືອງ, ຄະນະບໍລິຫານງານ ອພສ ເມືອງ ແລະ ເຈົ້າອະທິການວັດ, ຕະຫຼອດເຖິງພະມະຫາເຖລານຸເຖລະ ດ້ວຍຄວາມເຄົາລົບນັບຖືຢ່າງສູງທຸກທ່ານທຸກອົງ. ຂໍຖືເປັນກຽດຈະເລີນພອນມາຍັງໂຍມພໍ່ຄຳເມິງ ພົງທະດີ ພ້ອມດ້ວຍຄອບຄົວ, ຖານະເປັນທ່ານອາວຸໂສຂອງໂຍມອຸປະຖຳວັດ, ພ້ອມດ້ວຍພໍ່ອອກແມ່ອອກ, ອຸປາສົກ ອຸປາສິກາ ທີ່ຮັກແພງທຸກທ່ານ ທັງຢູ່ໃກ້ ແລະ ໄກ ທີ່ໄດ້ມາຮ່ວມພິທີປະຕິບັດທຳ ເສີມປັນຍາ ເສີມບາລະມີໃນຄັ້ງນີ້. ຖືວ່າເປັນໂອກາດອັນດີທີ່ພະອາຈານສົມບູນ ເຈົ້າອະທິການວັດປ່າວັງຊ້າງແຫ່ງນີ້ ເພິ່ນໄດ້ເຮັດກິດຈະກຳໃນການປະຕິບັດທຳ, ໃນການສ້າງທານ, ສ້າງສິນ, ສ້າງພາວະນາ, ສ້າງບາລະມີໃຫ້ແກ່ກ້າ. ໂດຍໂອກາດນີ້ກໍແມ່ນມີພະມະຫາເຖລະໃນທ້ອງຖິ່ນ ກໍຖືວ່າມາຮ່ວມຄົບທຸກອົງ. ພິເສດກໍແມ່ນພະອາຈານໃຫຍ່ ສີທົນ ໄຊຍະວົງສອນ ໃນຖານະຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ໄດ້ນຳພາພະສົງສາມະເນນ ພໍ່ແມ່ຍາດໂຍມທຸກທ່ານ ໄດ້ພ້ອມພຽງກັນປະຕິບັດທຳ, ມີການຈະເລີນຈິດຕະພາວະນາ, ສູດມົນ ແລະ ກິດຈະກຳອື່ນໆ ຕໍ່ເນື່ອງມື້ນີ້ຈົນຮອດມື້ອື່ນຈຶ່ງຈະສິ້ນສຸດ. ສຳລັບອາດຕະມາເອງກໍແມ່ນຖືກວາລະຕອນຄ່ຳຄືເກົ່າ, ມາເທື່ອໃດກໍຄ່ຳຄືເກົ່າ, ເກືອບຄາຢູ່ໂນນພູພຸ້ນ. ຄິດເຫັນໄປວັດອາຈານລິນກໍປານນັ້ນ, ໄປວັດອາຈານລິນຫວ່າງບໍ່ຈັກມື້ຜ່ານມາ, ຄູບາອາຈານເພິ່ນໄປຕອນເຊົ້າ, ອາດຕະມາຖືກໄປຕອນບ່າຍ, ສັນເພນແລ້ວກໍໄປຕອນບ່າຍ. ງານໃດກໍຖືກໄປຫຼ້າ, ງານນັ້ນກໍຖືກໄປຕອນບ່າຍ, ງານນີ້ກໍໃຫ້ມາຕອນຄ່ຳ. ຫວັງວ່າງານຂ້າງໜ້າຄົງຈະບໍ່ໃຫ້ມາຕອນສູດມົນ 4 ໂມງເຊົ້າເນາະ. ສ່ວນຫຼາຍມາກ່ອນ. ໄປວັດອາຈານລິນ, ໄປງານແຫ່ພະຍົກຍອດຊ່ອຟ້າ ກໍໄປຕອນບ່າຍ, ໄປຮອດແລ້ວລົດຕິດນະເນາະ, ຕອນນີ້ລົດຫຼາຍ ມັນອັ່ງ. ອັນທີ່ຈິງ ຄັນເຮົາຈອດລົດເປັນລະບຽບກໍບໍ່ອັ່ງດອກ, ມານີ້ຄືກັນ. ທາງມັນສອງເລນ, ເລນໜຶ່ງເຂົ້າ ເລນໜຶ່ງອອກ ມັນກໍໄປໄດ້. ແຕ່ວ່າຍາດໂຍມບາງທ່ານ ເພິ່ນໄປຈອດລົດຢູ່ໄຫຼ່ທາງ, ທາງຂ້າງຊ້າຍຈອດ ແລ້ວທາງຂ້າງຂວາເຂົ້າມາຈອດລັດກັນ, ບໍ່ສະຫຼຽງໄປຈັກໜ້ອຍ, ຈອດລັດກັນ ມັນໄດ້ເຮັດໃຫ້ທາງມັນກິ້ວ, ລົດກໍໄປບໍ່ໄດ້. ຍິ່ງໄປກວ່ານັ້ນ ແມ່ອອກບາງທ່ານເປັນຜູ້ໂດຍສານລົດ ອອກມາຈາກການທຳບຸນ ເຫັນລົດໝາກກະລິງເຂົາຈອດ ຈອດ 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 ຊື້ກ່ອນ ຊື້ໝາກສົ້ມ ຊື້ໝາກໄມ້ ຊິເອົາອັນໃດກໍບອກເຂົາ ໃຫ້ເຂົາໃສ່ຖົງໂລດ ເຂົາບອກໄປຍື່ນຊີ້ນເທື່ອລະໜ່ວຍ ເທື່ອລະໜ່ວຍ ສາມຄົນຊິຊື້ ແລ້ວກໍບໍ່ຄິດເຫັນຜູ້ນັ່ງຢູ່ລົດມັນຖ້າອີກໄດ໋ ໄປຊີ້ນໝາກກະລິງເຂົາຂາດທຶນຍ້ອນຊີ້ນກໍຕອນນັ້ນ ຕຳຫຼວດກໍບໍ່ຈັກຊິໄດ້ເຮັດເຊເວ ກໍເລີຍໂທຫາອາຈານສົມບູນ ເພາະວ່າຍາທ່ານສີທົນເພິ່ນນັ່ງຖ້າຢູ່ພຸ້ນ ແດດກໍຮ້ອນ ອາຈານສົມບູນເອີຍ ເຂົ້າບໍ່ໄດ້ເດີ ຮອດໂມງແລ້ວປະຕິບັດໂລດເດີ ທາງນີ້ກໍຊິໄດ້ໂງ່ຄືນ ມັນໄປບໍ່ໄດ້. ເພິ່ນກໍວ່າ ດຽວໃຫ້ຄົນໄປຮັບຂ້ານ້ອຍ ກໍຄິດໃນໃຈວ່າລົດຫຼາຍປານນີ້ ເພິ່ນຕ້ອງໃຫ້ລົດຈັກມາຮັບ ກໍຊິໄດ້ຂີ່ລົດຈັກເຂົ້າໄປ. ຖ້າດົນເຕີບ ກໍເຫັນອອກມາຮັບແທ້ ອອກມາຮັບແທ້ ແຕ່ວ່າບໍ່ແມ່ນລົດຈັກ ພໍອອກໄປຮັບ ຈັບຄັນຮົ່ມສອງຄັນ ຂ້ານ້ອຍຄັນໜຶ່ງ ອາຈານຄັນໜຶ່ງ ຄັນຮົ່ມ ກໍຍ່າງນຳຫຼັງກຳມະການເພິ່ນເຂົ້າໄປ ກຳມະການກໍຍ່າງໄວໆ ເຂົາເຈົ້ານຸ່ງໂສ້ງເນາະ ຍ່າງເຜືອກເຜືອກເຜືອກ ເຮົາພັດນຸ່ງຜ້າສະບົງບາດນີ້ ຍ່າງບາດກວ້າງກໍບໍ່ໄດ້ ແມ່ອອກນຸ່ງສິ້ນຊິເຂົ້າໃຈແຫຼະວ່າຍ່າງບາດກວ້າງບາດແຄບເປັນຈັ່ງໃດ ລົດກໍແໜ້ນ ຍ່າງໄປກໍເອົາຜ້າຈີວອນເຖືອໃສ່ຂ້າງລົດແມ່ອອກ ມັນຄັບເລີຍ ຍ່າງໄປຍ່າງໄປ ໃກ້ຊິຮອດແລ້ວວ່າພໍ່ ໃກ້ແລ້ວ ຂ້ານ້ອຍໃກ້ແລ້ວ ຍ່າງໄປຍ່າງໄປ ຫ້າຫວ່າງຫຼັກໄຟຟ້າກໍບໍ່ຮອດ 10 ຫວ່າງຫຼັກໄຟຟ້າກໍບໍ່ຮອດໄດ໋ບາດນີ້ ສະຫຼຸບແລ້ວສອງຫຼັກປາຍ ໄປຮອດຍາທ່ານສີທົນກໍນັ່ງຕາກແດດຖ້າຢູ່ ພ້ອມດ້ວຍຄູບາອາຈານ ໄປຮອດພໍດີເຂົາເຈົ້າກຳລັງຟ້ອນຖວາຍບູຊາ ທາງອາຈານສົມບູນກໍນິມົນໃຫ້ນັ່ງລໍໜ້ອຍໜຶ່ງ ນັ່ງສະພັດໄປນັ່ງຕາກແດດຄືກັນ ບໍ່ສຸກກະເຫີມມື້ນັ້ນ ສ່ຳເຂົາຊິແລ້ວ ບໍ່ສຸກກະເຫີມ ເພິ່ນຈັ່ງນິມົນເທດໜ້ອຍໜຶ່ງ ແລ້ວກໍຍົກໆໂຊຟາ ອັນນັ້ນມື້ນັ້ນ ແຕ່ວ່າມື້ນີ້ຕຳຫຼວດນ້ອຍເຂົາກໍວຸ່ນໆຂອງລົດຫຼາຍເນາະ ແຕ່ກໍເປັນຫ່ວງຢູ່ ເພິ່ນໄຕ້ທຽນນຳຂ້າງທາງ ລົດກໍຈອດສັບຫວ່າງທຽນ ເປັນຫ່ວງລົດທີ່ໃຊ້ນ້ຳມັນແອັດຊັງ ກັບທຽນທີ່ໄຕ້ສັບຫວ່າງ ກໍເຫັນກໍເປັນຫ່ວງຢູ່ ກໍເອົາກະຈົກລົງບອກເຂົາເຈົ້າ ອາຈານຊິໄປເທດເດີ ຄັນໃຫ້ອາຈານເຂົ້າໄປຈັ່ງໄດ້ເທດ ບໍ່ໃຫ້ເຂົ້າໄປແລ້ວບໍ່ໄດ້ເທດ ໄປ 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 ເຂົາ ໄປ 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 ເຂົ້າມາ ຕຳຫຼວດນ້ອຍອຳນວຍຄວາມສະດວກດີ ບໍລິການດີ ມາຮອດກໍມາພໍ້ຄູບາອາຈານຢູ່ທາງອອກ ຫຼາຍອົງ ເພິ່ນກໍກັບ ເພິ່ນມາແຕ່ສວຍ ແລ້ວກໍເຂົ້າມາ ກໍດຶງແຂນອາຈານລິນກັບມາ ຄັນຜູ້ໜຶ່ງມາຮອດຜູ້ໜຶ່ງໜີ ສາແຕ່ເກົ່າເຂົາວ່າຊັງກັນເລີຍ ຮ່ວມກັນບໍ່ໄດ້ ເພິ່ນກໍກັບຄືນມາ ກັບຄືນມາກໍດີນະ ໄດ້ເສົາໄຟຟ້າອີກ ໄດ້ສູດມົນເສີມບາລະມີ ໄດ້ເສົາໄຟຟ້າ ຍາທ່ານສີທົນກັບອາດຕະມາກໍຢາກຖາມຢູ່ ແຕ່ວ່າເພິ່ນບໍ່ວ່າຈັ່ງໃດ ເພາະວ່າຈື່ພາສິດເພິ່ນວ່າ ບໍ່ເອີ້ນຢ່າຂານ ບໍ່ຫວານຢ່າຊ້ອຍ ຄັນຊິຊ້ອຍແທ້ໆໃຫ້ພິຈາລະນາ ບ່ອນຄັນກໍມີຢູ່ ເພິ່ນຫາກລູບອ້ອມ ເພິ່ນບໍ່ເກົາບ່ອນມັນຄັນ ເປັນຈັ່ງໃດເນາະ ຍາທ່ານສີທົນ ບໍ່ເປັນຫຍັງ ຖ້ວມກໍຢູ່ນີ້ ແລ້ງກໍຢູ່ນີ້ ສອງອົງ ກັບທາງຄະນະ ອພສ ແຂກເພິ່ນ ມັນວັດໃຫ້ເຮົາເດ້ ຖ້ວມກໍຢູ່ນີ້ ແລ້ງກໍຢູ່ນີ້ ບໍ່ເປັນຫຍັງ ອັນນີ້ກໍອະນຸໂມທະນານຳສາຍທານສັດທາຂອງພໍ່ຂອງແມ່ ຂອງຍາດໂຍມທຸກທ່ານທີ່ໄດ້ທານເສົາໄຟຟ້າເນາະ ເພື່ອຄວາມແສງສະຫວ່າງ ທານແສງສະຫວ່າງ ຖືວ່າທານດວງຕາ ເກີດຊາດໃດພົບໃດກໍຂໍໃຫ້ຕາໃສຕາແຈ້ງ ຢ່າມືດຢ່າມົວ ໃຫ້ຕາໃສແຈ້ງຕະຫຼອດອາຍຸໄຂຂອງໃຜຂອງລາວເໝິດສູ່ຜູ້ສູ່ຄົນເດີ ຜູ້ທີ່ທານໄຟຟ້າ ເອົາໄຟຟ້າເຂົ້າວັດເນາະ. ສຳລັບມື້ນີ້ກໍຈະໄດ້ນຳທຳມະທາງດ້ານພະພຸດທະສາສະໜາ ເຊິ່ງມີຢູ່ໃນພະສຸດຕັນຕະປິດົກ ພະໄຕປິດົກທີ່ສູນກາງອົງການພຸດທະສາສະໜາເພິ່ນພິມຂຶ້ນ ກຳລັງແຈກຢາຍຢູ່ໃນປັດຈຸບັນນີ້. ຫຼາຍທ່ານກໍໄປຈອງບູຊາ ເພື່ອໄປບູຊາທານຢູ່ແຕ່ລະວັດລະວັດ ຊຸດໜຶ່ງ 10 ລ້ານກີບ ທັງພາສາລາວກໍມີ ພາສາບາລີກໍມີ ເຊິ່ງທາງຄະນະສົງໄດ້ຈັດພິມຂຶ້ນໂດຍທາງລັດຖະບານເພິ່ນອະນຸຍາດ ພ້ອມດ້ວຍຍາດໂຍມທັງຫຼາຍ ເປັນເຈົ້າສັດທາອຸປະຖຳ ເພື່ອສະຫຼອງສະຖາປະນາ ສປປ ລາວ ຄົບຮອບ 50 ປີ ເພື່ອທາງພຸດທະສາສະໜານີ້ປະກອບສ່ວນໃນການສ້າງໜັງສືພະໄຕປິດົກ. ພໍ່ແມ່ອອກຕົນຍາດໂຍມຢາກທານໜັງສືພະໄຕປິດົກ ກໍແມ່ນໃຫ້ຕິດຕໍ່ຢູ່ສູນກາງ ອພສ ກໍຄືວັດພະທາດຫຼວງເໜືອ ບ່ອນທີ່ຈະຮັບບູຊາພະໄຕປິດົກ ເອົາໄປທານບູຊາໄວ້ແຕ່ລະວັດລະວັດ. ອັນນັ້ນເວົ້າໂດຍຫຼັກການ ເວົ້າໄກເດ້. ຄັນເວົ້າໝໍ້ກໍແມ່ນຍາທ່ານສີທົນເປັນຜູ້ຮັບຜິດຊອບໂດຍກົງ. ຄັນເວົ້າໝໍ້ນະ ຍາທ່ານສີທົນເປັນຜູ້ຮັບຜິດຊອບໂດຍກົງ. ລົມນຳເພິ່ນກໍໄດ້ ແຕ່ເພິ່ນກໍໃຫ້ເລຂາເພິ່ນບັນທຶກລົງທະບຽນເນາະ. ການຮັບໜັງສືພະໄຕປິດົກແມ່ນຕາມຄິວ ຕາມຄິວ ຜູ້ໃດມາຈອງກ່ອນ ໜັງສືແລ້ວຊຸດໃດກໍຈະແຈກຢາຍໄປ ຢາຍໄປ. ຄຳພີພະໄຕປິດົກນີ້ເປັນຄຳພີໃຫຍ່ທີ່ຈາລຶກຄຳສອນທາງພະພຸດທະສາສະໜາ ກໍຄືໂອວາດທຳຄຳສອນພຸດທະເຈົ້າ, ທຳວິໄນທັງຫຼາຍ, ລວມເຖິງ 84,000 ພະທຳມະຂັນ ໄດ້ຈາລຶກລົງຢູ່ຫັ້ນ ເພື່ອໃຫ້ພະສົງສາມະເນນຍາດໂຍມໄດ້ສຶກສາຮຽນຮູ້ ແລ້ວກໍນຳໄປເຜີຍແຜ່ໃຫ້ພຸດທະສາສະນິກະຊົນທັງຫຼາຍໄດ້ຮູ້ ໄດ້ເຂົ້າໃຈ ແລະ ນຳໄປປະຕິບັດ ເພື່ອເຮັດໃຫ້ຊີວິດຂອງເຮົານັ້ນມີຄວາມຮົ່ມເຢັນຜາສຸກ ຈະເລີນຮຸ່ງເຮືອງກ້າວໜ້າ ຕະຫຼອດເຖິງຫຼຸດພົ້ນຈາກຄວາມທຸກໃນສັງສາລະວັດ ນີ້ເປັນທີ່ສຸດຄືພະນິບພານເນາະ. ມື້ນີ້ອາດຕະມາຈະໄດ້ນຳເອົາເລື່ອງຂອງພະສຸດຕັນຕະປິດົກ ເຊິ່ງມີສູດໜຶ່ງທີ່ພະພຸດທະເຈົ້າຕັດເທດໄວ້ແກ່ສຸຂະມານົບ ເປັນເລື່ອງໜຶ່ງໃນຫຼາຍໆເລື່ອງໃນພະໄຕປິດົກ. ມື້ນີ້ຈະໄດ້ເວົ້າເລື່ອງພະພຸດທະເຈົ້າຕັດເທດສະໜາແກ່ສຸຂະມານົບ. ມານົບໃນພາສາທຳນັ້ນແປວ່າຊາຍໜຸ່ມ. ຄັນເວົ້າເປັນພາສາລາວກໍວ່າທ້າວສຸຂະເນາະ, ພາສາພະເພິ່ນວ່າສຸຂະມານົບ, ມານົບແປວ່າຊາຍໜຸ່ມ. ໃນຄັ້ງນັ້ນ ພະພຸດທະເຈົ້າຂອງເຮົານີ້ໄດ້ປະທັບຢູ່ທີ່ວັດພະເຊຕະວັນ ເມືອງສາວັດຖີ. ຈື່ໄດ້ບໍ່ ວັດພະເຊຕະວັນທີ່ອາດຕະມາເຄີຍເທດໃຫ້ຟັງ? ນັ້ນກໍຄືວັດທີ່ຂອງທ່ານອະນາຖາປິນດິກະເສດຖີ ໄດ້ສ້າງຖວາຍແກ່ພະພຸດທະເຈົ້າ ພ້ອມດ້ວຍພະສົງທັງຫຼາຍ ຢູ່ທີ່ເມືອງສາວັດຖີ ເອີ້ນວ່າວັດພະເຊຕະວັນ ແລະກໍເປັນວັດທີ່ພະພຸດທະເຈົ້າຢູ່ຈຳພັນສາເປັນເວລາດົນນານກວ່າສະຖານທີ່ອື່ນໆ. ໃນຄັ້ງນັ້ນ ສຸຂະມານົບນີ້ໄດ້ເຂົ້າໄປທີ່ວັດພະເຊຕະວັນ ໄດ້ທຳການຂານໄຫວ້ພະຜູ້ມີພະພາກ ຫຼືວ່າພະພຸດທະເຈົ້າຂອງເຮົາ ສະແດງຄວາມເຄົາລົບແລ້ວ ຈຶ່ງໄດ້ທູນຖາມບັນຫາອັນໜຶ່ງນຳພະພຸດທະເຈົ້າ. ບັນຫາທີ່ສຸຂະມານົບໄດ້ທູນຖາມນັ້ນກໍຄືວ່າເລື່ອງຄົນເຮົາເກີດຂຶ້ນມາໃນໂລກນີ້ ເປັນຫຍັງຈັ່ງຄ່ອຍມີອາຍຸສັ້ນອາຍຸຍືນທີ່ຕ່າງກັນ? ເປັນຫຍັງຈັ່ງມີໂລຄາພະຍາດຫຼາຍ ໂລຄາພະຍາດໜ້ອຍຕ່າງກັນ? ເປັນຫຍັງຈັ່ງມີຜິວພັນວັນນະທີ່ແຕກຕ່າງກັນ? ເປັນຫຍັງຈັ່ງມີຍົດຖາບັນດາສັກແຕກຕ່າງກັນ? ແລະເປັນຫຍັງຈັ່ງມີໂພຄະຊັບສົມບັດໜ້ອຍຫຼາຍຕ່າງກັນ ຫຼືວ່າຮັ່ງທຸກຕ່າງກັນ? ແລ້ວກໍເປັນຫຍັງຈຶ່ງເກີດໃນຖານະຕະກູນສູງຕ່ຳແຕກຕ່າງກັນ? ໃນທີ່ສຸດ ເປັນຫຍັງຄົນເຮົາເກີດມາຈຶ່ງມີປັນຍາບໍ່ທໍ່ກັນ? ປັນຍາໜ້ອຍ ປັນຍາຫຼາຍຕ່າງກັນ. ອັນນີ້ສຸຂະມານົບລາວເກີດການສົງໄສ ເພາະວ່າກິນເຂົ້າກໍກິນເຂົ້າຄືກັນ, ສຶກສາຮ່ຳຮຽນກໍສຶກສາຮ່ຳຮຽນຄືກັນ, ການພັດທະນາຕົວເອງກໍພັດທະນາຄືກັນ, ຕະຫຼອດການປະກອບອາຊີບກໍເຮັດຄືກັນ, ສຸດກຳລັງຄືກັນ, ເປັນຫຍັງຜົນໄດ້ຮັບມັນຕ່າງກັນ? ໃນຂໍ້ນີ້ ສຸຂະມານົບໄດ້ຂາບທູນພຸດທະເຈົ້າວ່າ ຂໍພະຜູ້ມີພະພາກເຈົ້າຈົ່ງອະທິບາຍຂະຫຍາຍຄວາມໃນຂໍ້ນີ້ ເພ ຂໍໃຫ້ຂ້ານ້ອຍເຂົ້າໃຈແດ່. ຄັ້ງນັ້ນພະຜູ້ມີພະພາກ ກໍຄືອົງສົມເດັດພະສຳມາສຳພຸດທະເຈົ້າ ຈຶ່ງໄດ້ຕັດອະທິບາຍຂະຫຍາຍຄວາມໃນເລື່ອງນີ້ໃຫ້ແກ່ສຸພະມານົບຟັງ ໂດຍໃນຫົວຂໍ້ທີ່ວ່າ ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂລ ສິຍາ ອັດຕະນາຫິ ສຸທັນເຕນະ ນາຖັງ ລະພະຕິ ທຸລະພັງ. ເຊິ່ງເຮົາຈັບໃຈຄວາມໄດ້ວ່າ ຕົນແລເປັນທີ່ເພິ່ງຂອງຕົນ, ບຸກຄົນອື່ນເປັນທີ່ເພິ່ງແກ່ເຮົາບໍ່ໄດ້. ການຝຶກຕົນດີແລ້ວນັ້ນແຫຼະ ຊື່ວ່າໄດ້ທີ່ເພິ່ງອັນປະເສີດ. ສິ່ງທັງຫຼາຍເຫຼົ່ານີ້ມັນເປັນເຫດຂອງຕົວບຸກຄົນ ແລະ ມັນເປັນປັດໄຈສົ່ງຕໍ່ຕົວບຸກຄົນໃນອະດີດສູ່ປັດຈຸບັນ. ພະຜູ້ມີພະພາກເຈົ້າຈຶ່ງໄດ້ຕັດເທດສະໜາ ເຊິ່ງຈັບໃຈຄວາມເປັນພາສາທ້ອງຖິ່ນເຮົາໃຫ້ເຂົ້າໃຈງ່າຍໆວ່າ ຄົນເຮົາທີ່ເກີດມາໃນໂລກນີ້ທີ່ມີອາຍຸສັ້ນ ຍ້ອນວ່າບຸກຄົນນັ້ນໃນເບື້ອງຫຼັງພຸ້ນຊາດໃດ ຫຼືວ່າຫຼາຍໆຊາດຜ່ານມາ ມີປົກກະຕິມັກຂ້າສັດ, ມັກຂ້າສັດຕັດຊີວິດ, ມັກຕັດຮອນຊີວິດຂອງຄົນອື່ນ, ສັດອື່ນ. ການທີ່ຕັດຮອນຊີວິດຂອງຄົນອື່ນ, ສັດອື່ນ ບາງເທື່ອກະຄັ້ງດຽວ, ບາງເທື່ອກະຫຼາຍຄັ້ງ, ບາງເທື່ອກະຫຼາຍຊາດສະສົມມາ ຈຶ່ງສົ່ງຜົນໃຫ້ບຸກຄົນນັ້ນມີອາຍຸສັ້ນເນາະ, ມີອາຍຸສັ້ນ. ຄັນແມ່ນສິນຫ້າກະແມ່ນຂໍ້ທີໜຶ່ງເນາະ, ປານາຕິປາຕາເວລະມະນີ, ງົດເວັ້ນຈາກການບຽດບຽນ, ງົດເວັ້ນຈາກການຂ້າ. ບຸກຄົນມີປົກກະຕິໃນການຂ້າ, ບຸກຄົນນັ້ນຈະເປັນຜູ້ມີອາຍຸສັ້ນ. ປະການທີສອງ, ບຸກຄົນທີ່ມີອາຍຸຍືນ, ອາຍຸໝັ້ນຍືນຍາວ. ຄຳວ່າຍືນກະຍືນຕ່າງກັນ. ອາຍຸໄຂຂອງມະນຸດໃນປັດຈຸບັນນີ້, ຜູ້ມີອາຍຸໝັ້ນຍືນກະປະມານ 75 ປີ, 75 ປີ. ເກີນນັ້ນໄປກະແມ່ນກຳໄລ, ແມ່ນກຳໄລ, ແມ່ນບຸນ, ແມ່ນກຸສົນ, ບຸນ ແມ່ນກຸສົນ. ບຸກຄົນທີ່ຈະມີອາຍຸຍືນນັ້ນ ກະຄືວ່າເປັນຄົນບໍ່ຂ້າສັດ, ເປັນຄົນບໍ່ບຽດບຽນ, ເປັນຄົນຮັກສາຊີວິດ, ໃຫ້ຊີວິດ. ເຮົາຈຶ່ງມີປະເພນີປ່ອຍສັດ, ປ່ອຍສັດຕໍ່ອາຍຸ, ເປັນຄຳເວົ້າງ່າຍໆ, ແຕ່ແທ້ທີ່ຈິງມັນເປັນຄວາມຈິງນະ, ປ່ອຍສັດຕໍ່ອາຍຸ. ຄຳວ່າປ່ອຍສັດໃນທີ່ນີ້ບໍ່ໄດ້ໝາຍເຖິງວ່າໄປວັດແລ້ວກະໄປຊື້ເອົານົກປີກທີ່ເຂົາຂັງໄວ້ມາປ່ອຍພຽງເທົ່ານັ້ນ, ມັນເປັນພຽງພິທີຊື່ໆ. ແຕ່ແທ້ທີ່ຈິງເຮົາເດີນທາງເຫັນສັດທີ່ເຂົາເຈົ້າໄປຂ້າ ຫຼືວ່າສັດທີ່ເຖິງຄາວຈຳເປັນ, ເຮົາໄປໄຖ່ໄປຖອນໄປຊ່ອຍເຫຼືອຊີວິດ, ອັນນັ້ນແຫຼະຄືການໃຫ້ຊີວິດທີ່ແທ້ຈິງ, ຄືການປ່ອຍຕໍ່ອາຍຸ, ເພາະວ່າເຮົາເປັນຄົນບໍ່ຂ້າ. ເພາະສະນັ້ນສິນຫ້າເພິ່ນຈຶ່ງຫ້າມວ່າບໍ່ໃຫ້ຂ້າເນາະ. ອັນນີ້ບຸກຄົນທີ່ຈະມີອາຍຸຍືນ ນັ້ນກໍຄືວ່າເປັນຄົນທີ່ບໍ່ຂ້າສັດ. ບັດນີ້ປະການທີສາມ, ບຸກຄົນທີ່ມີໂລຄາພະຍາດຫຼາຍ, ໂລຄາພະຍາດນ້ອຍ. ປະການທີສາມ, ຜູ້ມີໂລຄາພະຍາດຫຼາຍນີ້ ເພິ່ນວ່າບຸກຄົນນັ້ນມີປົກກະຕິບຽດບຽນ, ບໍ່ວ່າບຽດບຽນຄົນ, ບໍ່ວ່າບຽດບຽນສັດ, ມັກເອົາສັດມາເຮັດຂອງຫຼິ້ນ, ໂດຍສະເພາະພວກຊົນຊ້າງ, ຊົນງົວ, ຊົນຄວາຍ, ຕີໄກ່, ຕີປາ, ແບບນີ້ນະ, ທັງເປັນທັງອະບາຍຍະມຸກ, ເປັນທັງການບຽດບຽນ. ລາງເທື່ອກໍບຽດບຽນຜູ້ອື່ນ, ບຽດບຽນຄົນນຳກັນກໍມີ, ບຽດບຽນສັດກໍມີ. ມີກິລາຫຼາຍໆຢ່າງທີ່ເຮົາເອົາຊີວິດຜູ້ອື່ນມາເປັນເຄື່ອງສະໜຸກ ຍ້ອນການບຽດບຽນ, ໂດຍສະເພາະຄືລະຄອນສັດຕ່າງໆ ເຫັນນະ, ຍ້ອນການບຽດບຽນບັງຄັບຕ່າງໆ. ອັນນີ້ຈະພາໃຫ້ບຸກຄົນນັ້ນເປັນຜູ້ມີໂລຄາພະຍາດ, ໂລຄາພະຍາດບຽດບຽນ, ເຈັບໄຂ້ໄດ້ປ່ວຍ ອອດໆແອດໆ ຢູ່ບໍ່ເຊົາ. ຄົນຍຸກນີ້ມັກເຈັບແຂ້ງເຈັບຂາ ເຈັບຫຼັງເຈັບແອວຫຼາຍ ຫຼືວ່າໃນຊາດກ່ອນໆ ແຕ່ເຮົາຮັກຂາກົບຂາຂຽດຫຼາຍບໍ່ເນາະ. ບໍ່ວ່າພະບໍ່ວ່າໂຍມເດ້ ເຮົາຫຼຽວບໍ່ເຫັນເນາະ, ມັນຫຼາຍຊາດແລ້ວເດ້ ຫຼຽວບໍ່ເຫັນ. ເຮົາຄິດອະນຸມານຫັ້ນນະ ຄືຊິເປັນຈັ່ງຊັ້ນບໍ່ເນາະ. ຄັນກົບຂຽດບໍ່ຮັກຂາ ມັນກໍດີ້ນໜີເດ້. ກົບກົບບໍ່ຮັກຂາ ມັນກໍດີ້ນໜີ. ຄົນຂີ້ໜ້າຍຄັນບໍ່ເດັດຂາ ມັນກໍດີ້ນໜີຄືກັນ. ອັນນີ້ເຮົາຟັງເປັນທຳມະເນາະ ເຮົາອະນຸມານ ເພາະວ່າພື້ນຖານເຮົາກໍເປັນຈັ່ງຊັ້ນເດ້. ຄົນທີ່ມີປົກກະຕິບຽດບຽນສັດອື່ນນີ້ ເປັນຜູ້ມີໂລຄາພະຍາດຫຼາຍ. ປະການທີສີ່ ຜູ້ທີ່ມີໂລຄາພະຍາດໜ້ອຍ. ມີໂລຄາພະຍາດໜ້ອຍນີ້ຍ້ອນຫຍັງ? ຍ້ອນວ່າເປັນຜູ້ບໍ່ບຽດບຽນ, ເປັນຜູ້ມີຄວາມເມດຕາ ເອັນດູສົງສານ, ບໍ່ວ່າຄົນບໍ່ວ່າສັດ ມີຄວາມຮັກ ຄວາມເອັນດູສົງສານ, ກະລຸນາ ກໍຄືການຊ່ອຍເຫຼືອໃຫ້ພົ້ນຈາກຄວາມທຸກໃນຊີວິດ, ບໍ່ວ່າຊີວິດຄົນ ບໍ່ວ່າຊີວິດສັດ, ເຮົາມີຄວາມເມດຕາກະລຸນາ ບໍ່ບຽດບຽນໃຜ, ກໍເລີຍເຮັດໃຫ້ບຸກຄົນທີ່ມີຈິດໃຈ ມີນິໄສແບບນີ້ ເປັນຜູ້ມີໂລຄາພະຍາດໜ້ອຍ ຫຼືວ່າບໍ່ມີເລີຍ. ຄືລາງຄົນນີ້ຢູ່ມາຕະຫຼອດຊີວິດ ບໍ່ເຈັບບໍ່ໄຂ້, ຮອດຍາມໝົດອາຍຸສັງຂານ ແລ້ວກໍຄຸຫຼົ່ນໄປຕາມທຳມະຊາດ. ອັນນີ້ກໍຍ້ອນວ່າສິ່ງເກົ່າໆ ກຳເກົ່າທີ່ກະທຳມາ ມັນເຮັດໃຫ້ແຕກຕ່າງກັນ. ບັດນີ້ຜູ້ທີ່ມີຜິວພັນວັນນະຂີ້ຮ້າຍ ວ່າຊັ້ນຊະ, ຜູ້ທີ່ມີຜິວພັນວັນນະຂີ້ຮ້າຍ ດັ່ງພາສິດທີ່ວ່າ ສູ່ຄົນສູ່ກິນເຂົ້າ ພາສາມັນຮັກຕ່າງ, ສູ່ຄົນສູ່ອາບນ້ຳ ຂາວແລຕ່າງກັນ. ນ້ຳກະອາບວັງດຽວກັນ, ສະບູກະໃຊ້ຍີ່ຫໍ້ດຽວກັນ, ແຕ່ຜິວພັນບໍ່ຄືກັນ, ຜິວພັນບໍ່ຄືກັນ ເຮັດໃຫ້ຜູ້ທີ່ມີຜິວພັນວັນນະຕ່າງກັນເນາະ. ຜູ້ທີ່ມີຜິວພັນວັນນະບໍ່ງາມ ເພິ່ນວ່າຜ່ານມາເປັນຄົນມັກມີອາລົມໂທສະ, ຄວາມຮ້າຍກາດ, ຫງຸດຫງິດ, ຫຸນຫັນ, ອາລົມໂກດຫຼາຍ, ອາລົມໂກດສະສົມຄວາມໃຈຮ້າຍຫຼາຍໆ. ເຫັນບໍ່? ຍາມຄົນໃຈຮ້າຍ ພໍ້ແມ່ນບໍ່? ຍາມຄົນໃຈຮ້າຍ ໂອ້ຍ ຫຼຽວເບິ່ງໜ້າເຄັ່ງອິງຕິງປານໜັງກອງຕາກແດດ, ຜູ້ໃດໄປເຕາະໜ້ອຍໜຶ່ງດັງຕຸ້ມໆ ປານກອງຍາຄູຢູ່ວັດເອົາໂລດ. ໃຈຮ້າຍເດ້. ລາງເທື່ອຜູ້ເຖົ້າຜູ້ແກ່ຈົນໄດ້ສະກິດຄົນລອບຂ້າງໄວ້ ຢ່າໄປໝໍ້ມັນ ຢ່າໄປປາກມັນ ຄວາມໃຈຮ້າຍ ຈັກໜ້ອຍມັນຊິປັ້ງໃສ່ມຶງແຫຼະ ໄດ້ບອກກັນໄດ້ລາງເທື່ອ. ບຸກຄົນໃດທີ່ມີອາລົມໂກດ ໂກດ ໃຈຮ້າຍ ຫງຸດຫງິດ ຈະເຮັດໃຫ້ເຮົານັ້ນສະສົມອາລົມນັ້ນແຫຼະ ເກີດມາແລ້ວເປັນຜູ້ມີຜິວພັນບໍ່ງາມ. ບາດນີ້ປະການຕໍ່ໄປ ປະການທີຫົກ ຜູ້ທີ່ມີຜິວພັນວັນນະງາມ ມີຜິວພັນວັນນະງາມ ເປັນຜູ້ມີລາສີ ເປັນຜູ້ມີລັດສະໝີຜ່ອງໃສ ເປັນທີ່ຈັບອົກຈັບໃຈແກ່ຜູ້ໄດ້ພົບເຫັນ. ເຫັນບໍ່? ລາງຄົນນີ້ຮູບຮ່າງສວດຊົງກໍບໍ່ໄດ້ງາມເລີຍ ແຕ່ເບິ່ງຜິວພັນວັນນະນີ້ງາມຜ່ອງໃສ ມີພະລັງໃນໂຕເອງ. ອັນນີ້ເພິ່ນເອີ້ນວ່າບຸກຄົນທີ່ໃຈດີ. ຜ່ານມານັ້ນເຄີຍສະສົມອານິສົງ ຄືເປັນຄົນໃຈດີ ບໍ່ໂກດເຄືອງຜູ້ໃດ ໃຈດີ. ຄົນທີ່ໃຈດີໄດ້ຄືຄົນປະຕິບັດທຳ ຄົນທີ່ຮູ້ອາລົມຕົນເອງ. ຄືມື້ນີ້ໄດ້ເຮົາມາປະຕິບັດທຳໝົດມື້ ອັນນີ້ກໍແມ່ນຝຶກໃຫ້ເຮົາໄດ້ເປັນຄົນໃຈດີ ໃຫ້ຮູ້ຕົນເອງ. ຜູ້ທີ່ມີຜິວພັນວັນນະງາມ ຄືເປັນຄົນບໍ່ໃຈຮ້າຍ ເນາະ ພໍ່ແມ່ເນາະ ເປັນຄົນບໍ່ໂກດ ເປັນຄົນບໍ່ໃຈຮ້າຍ. ແຕ່ວ່າຄວາມໃຈຮ້າຍນີ້ເຮົາຍັງເປັນປຸຖຸຊົນຢູ່ ມັນກໍມີໝົດທຸກຄົນແຫຼະເນາະ ແຕ່ວ່າເຮົາພະຍາຍາມຄວບຄຸມອາລົມເຮົາ ຮ້າຍກໍຮ້າຍໜ້ອຍ. ໂດຍສະເພາະໄທທົ່ງແຂວງວຽງຈັນນີ້ ໄທແຕ່ກີ້ ໄທດຽວນີ້ກໍບໍ່ຊ່າງວ່າ ໄທແຕ່ກີ້ຍາມເພິ່ນຢາກຮ້າຍເນາະ ຮ້ອງຂຶ້ນແຮງ ໂອ້ຍ ຟ້າເອີຍ ຢາກຮ້າຍສຸດແລ້ວໃດ ຮ້ອງໃສ່ຟ້າ ໂອ້ຍ ຟ້າເອີຍ ມັນບໍ່ໄດ້ໃຈ ມັນຢາກຮ້າຍແທ້ໆ. ລາງເທື່ອກໍຮ້າຍຄືກັນ ທັງຮ້າຍເປັນຄຳເວົ້າທີ່ມ່ວນ ບັກໂອຄຳງວມຫົວມຶງເອີຍ ພວກເຂົາໄດ້ຍິນ ໂອ້ ຢາກໃຫ້ມັນງວມຈັກ 10 ໜ່ວຍພຸ້ນລະອີ່ແມ່ເອີຍ ບັກໂອຄຳງວມຫົວມຶງເອີຍ ນັ້ນອາລົມຢາກຮ້າຍ ແຕ່ວ່າເພິ່ນພະຍາຍາມຫຼີກລ່ຽງຄຳທີ່ບໍ່ດີຫັ້ນນະເນາະ. ເພາະສະນັ້ນ ໃຫ້ເຮົາຝຶກເປັນຄົນໃຈດີ ຝຶກເປັນຄົນອາລົມດີ. ຄົນເປັນອາລົມດີ ເປັນຄົນຊຸ່ມຊື່ນ ບໍ່ວ່າແຕ່ງາມໃນອະນາຄົດແຫຼະ ປັດຈຸບັນກໍງາມໂລດນະ. ຄັນຄົນໃຈຮ້າຍກໍບໍ່ງາມ ເຖິງວ່າເຮົາບໍ່ເຫັນກ່ອນກໍຕາມ ເພິ່ນໃຈຮ້າຍແລ້ວເຮົາໄປຮອດນຳຫຼັງ ເຮົາກໍຍັງເວົ້າ ໂອ້ ມື້ນີ້ເປັນຫຍັງເນາະ ຫຼຽວເບິ່ງໜ້າຄືບໍ່ປານໃດ ແຕ່ເຮົາກໍຍັງຮູ້ໂລດ. ລາງເທື່ອເພິ່ນດີໃຈມາກ່ອນ ເພິ່ນແລ້ວຈາກເຫດການ ເຮົາໄປຮອດ ເຮົາກໍຍັງທວງ ໂອ້ ມື້ນີ້ຄືໜ້າຕາຊຸ່ມຊື່ນແທ້ເນາະ ແມ່ນ ໄດ້ໂຊກລອຍມາບໍ່ນໍມື້ນີ້ນໍ ເຮົາກໍຍັງຮູ້ໂລດ ຄົນໃຈດີຫຼືຄົນໃຈບໍ່ດີ. ເພາະສະນັ້ນເລື່ອງຜິວພັນວັນນະນີ້ຂຶ້ນກັບອາລົມເດີ ອາລົມໂກດກໍເປັນຜິວພັນວັນນະບໍ່ງາມ ອາລົມດີ ອາລົມຈົບກໍເປັນຜູ້ມີຜິວພັນວັນນະທີ່ງາມ. ປະການທີເຈັດ ບຸກຄົນທີ່ມີຍົດຖາບັນດາສັກທີ່ຕ່ຳ. ຍ້ອນຫຍັງ? ບຸກຄົນນັ້ນໃນອະດີດທີ່ຜ່ານມາ ເປັນຄົນມັກອິດສາລິດສະຫຍາຜູ້ອື່ນ, ເປັນຄົນອິດສາຕາຮ້ອນ, ບໍ່ມີຄຳວ່າມຸທິຕາ, ຄວາມຄອຍຍິນດີ ຊົມເຊີຍ ຊົມເຊີຍ ບໍ່ມີ. ເຫັນຜູ້ໃດດີກາຍໜ້າກາຍຕາບໍ່ໄດ້, ກັດແຂ້ວ ຢິກສົບຢິກປາກໃສ່. ລາງເທື່ອກໍໄດ້ ຫຶ ສະອອນໜັງໜ້າມັນເດ້ເນາະ, ຄັນແຂ້ວ ເຈັບໃຈແທນຜູ້ອື່ນ. ຜູ້ອື່ນເຂົາມີຄວາມສຸກເດ້ເນາະ, ຜູ້ອື່ນເຂົາມີຄວາມສຸກ, ເພາະນັ້ນເດືອດຮ້ອນຜູ້ດຽວ. ບຸກຄົນທີ່ສະສົມອາລົມແບບນັ້ນເລື້ອຍໆ ເກີດມາຊາດໃດພົບໃດ ຍົດຖາບັນດາສັກບໍ່ມີ, ບໍ່ໄດ້ຍົດ ບໍ່ໄດ້ຊັ້ນ, ເພາະວ່າເຈົ້າບໍ່ເຄີຍຍິນດີນຳເພິ່ນ. ພາສາພະເພິ່ນວ່າມຸທິຕາ, ແປເປັນພາສາຄົນທຳມະດາ ຍິນດີ. ຄັນເປັນພາສາທາງການທີ່ເຮົາໃຊ້ມາເປັນຄຳຂວັນ ກໍວ່າຊົມເຊີຍ ຊົມເຊີຍ ຊົມເຊີຍຢ່າງສຸດໃຈ, ນັ້ນມັນຄືມຸທິຕາ ຄວາມຄອຍຍິນດີເນາະ. ເພາະສະນັ້ນ ຜູ້ທີ່ຈະມີຍົດຖາບັນດາສັກສູງ ຫຼື ສູງຍິ່ງໆຂຶ້ນໄປ ກໍຍ້ອນເພິ່ນມີຄຳວ່າຊົມເຊີຍນັ້ນແຫຼະ. ເປັນຜູ້ບໍ່ອິດສາຜູ້ອື່ນ, ເປັນຜູ້ມີຄວາມຍິນດີໃນຜູ້ອື່ນ ເມື່ອບຸກຄົນນັ້ນປະສົບຜົນສຳເລັດ ຫຼື ໄດ້ດີ, ເຮົາມີຄວາມຍິນດີນຳ. ເພາະສະນັ້ນ ເຮົາທັງຫຼາຍຈົ່ງພະຍາຍາມຝຶກໃຈ ຄຳວ່າຄອຍຍິນດີນຳຜູ້ອື່ນເມື່ອເຂົາໄດ້ດີ. ຍິນດີນຳນີ້ ພາສາເຮົາວ່າອອນຊອນເນາະ. ໂອ້ຍ ອອນຊອນນຳເພິ່ນເດ້ ວັດວັງຊ້າງ, ຍາດໂຍມມາປະຕິບັດທຳຫຼາຍ, ອອນຊອນນຳອາຈານສົມບູນເນາະ, ອອນຊອນນຳຍາທ່ານສີທົນເດ້, ອອນຊອນນຳປະທານ ອພສ ແຂງເດ້, ມາພາປະຕິບັດທຳ, ຍາດໂຍມມາປະຕິບັດທຳນຳຫຼາຍ. ນີ້ເປັນການອອນຊອນທີ່ຍິນດີ. ແຕ່ວ່າຢ່າໄປອອນຊອນທາງລົບໃດ໋. ໂອ້ຍ ອອນຊອນພວກເພິ່ນຕົວະໄປວັດວັງຊ້າງ, ໄປທາງໃໝ່ໃດ໋, ໄປທາງໃໝ່. ຢ່າໄປເວົ້າຈັ່ງຊັ້ນໃດ໋, ມັນບົ່ງບອກເຖິງກິລິຍາໃດ໋, ອອນຊອນນີ້ກໍໄດ້. ອອນຊອນນຳເພິ່ນເນາະ ໝາຍເຖິງດີໃຈນຳ. ຄັນວ່າອອນຊອນໜ້າເພິ່ນຕົວະ ຊັ້ນ ໂອ້ ບໍ່ເປັນຕາເອົາ, ບໍ່ເປັນຕາເອົາ, ຄວາມດຽວຫັ້ນແຫຼະ ແຕ່ບໍ່ເປັນຕາເອົາ. ເພາະສະນັ້ນ ໃຫ້ເຮົານີ້ຝຶກອອນຊອນນຳຜູ້ອື່ນ, ຝຶກອອນຊອນ, ຝຶກຍິນດີ, ແລ້ວເຮົາຫັ້ນຈະເປັນຜູ້ມີຍົດຖາບັນດາສັກທີ່ສູງຍິ່ງໆຂຶ້ນໄປ ຕາມບຸນບາລະມີທີ່ເຮົາສະສົມທ້ອນໂຮມເອົາໄວ້ເນາະ. ປະການທີເກົ້າ ບຸກຄົນທີ່ມີໂພຄະຊັບສົມບັດໜ້ອຍ ຫຼືວ່າເກີດມາແລ້ວມີໂພຄະຊັບ ມີຊັບສົມບັດຫຼາຍໜ້ອຍຕ່າງກັນ. ຜູ້ທີ່ມີໂພຄະຊັບສົມບັດໜ້ອຍ ເພິ່ນວ່າບຸກຄົນນັ້ນບໍ່ເຄີຍຊ່ອຍເຫຼືອຜູ້ອື່ນ, ບໍ່ເຄີຍເສຍສະຫຼະ, ບໍ່ເຄີຍແບ່ງປັນ, ບໍ່ເຄີຍໃຫ້ທານ, ບໍ່ເຄີຍໃຫ້ທານແກ່ສະມະນະຜູ້ຊົງສິນຊົງທຳ, ບໍ່ເຄີຍໃຫ້ທານແກ່ຍາຈົກວະນິພົກຄົນຂໍທຸກຍາກ, ບໍ່ເຄີຍໃຫ້ທານແກ່ສັດເດຍລະສານ, ບໍ່ເຄີຍຊ່ອຍເຫຼືອເກື້ອກູນບຸກຄົນໃດ. ເປັນຄົນຕະໜີ່ໜຽວແໜ້ນເຫັນແກ່ໂຕ, ເປັນຄົນທີ່ມີຈິດໃຈຄັບແຄບ, ບໍ່ມີຄຳວ່າເຜື່ອແຜ່, ເອື້ອເຟື້ອເຜື່ອແຜ່ບໍ່ມີ. ເກີດຊາດໃດພົບໃດ ບຸກຄົນນັ້ນຈະເປັນຄົນໂພຄະຊັບໜ້ອຍ. ຄັນເວົ້າພາສາບ້ານເຮົາເດ້ ເປັນຄົນທຸກເນາະ. ອັນນີ້ບໍ່ແມ່ນປະໝາດຄົນທຸກເດີ, ສູ່ຄົນກໍສູ້ເຕັມກຳລັງຫັ້ນແຫຼະ, ແຕ່ວ່າບຸນບາລະມີເຮົາສ້າງມາມັນຕ່າງກັນເນາະ, ບຸນບາລະມີເຮົາສ້າງມາມັນຕ່າງກັນ. ປະການທີ 10 ຜູ້ມີໂພຄະຊັບສົມບັດຫຼາຍ ກໍໝາຍເຖິງວ່າຄົນຮັ່ງຫັ້ນແຫຼະ. ຄັນຄົນຮັ່ງນີ້ ເພິ່ນພັດບໍ່ຍາກຄືຄົນທຸກແຫຼະເນາະ. ຄັນທຸກລະພັດຍາກ, ຈັ່ງວ່າທຸກຍາກເນາະ. ຄັນບໍ່ອຶດລະກໍບໍ່ຢາກ, ຄັນບໍ່ທຸກລະກໍບໍ່ຍາກ, ຄັນທຸກລະກໍຍາກ, ຄັນອຶດລະກໍຢາກໂລດ. ຜູ້ເພິ່ນເກີດມາແລ້ວບໍ່ທຸກບໍ່ຍາກ, ເຮັດບໍ່ສົມພໍໄດ້ກໍໄດ້, ບໍ່ສົມພໍມີກໍມີ, ບໍ່ເຄີຍຊື້ເລກ, ໄດ້ຍິນເຂົາວ່າເລກໄປຊື້ງວດດຽວກໍຖືກຊ້ຳ. ບາດຜູ້ອື່ນຊື້ຈົນທຸກກໍບໍ່ຖືກຈັກງວດ. ບຸນບາລະມີບໍ່ຄືກັນເນາະ. ການທີ່ເຮົາຈະມີໂພຄະຊັບຫຼາຍນີ້ ຄືເຮົາເປັນຜູ້ໃຫ້, ເປັນບຸກຄົນທີ່ມີຄວາມເສຍສະຫຼະເນາະ. ໂພຄະຊັບຫຼາຍ ຜູ້ເສຍສະຫຼະ, ເອື້ອເຟື້ອເຜື່ອແຜ່ບຸນສິນກິນທານ ຄົນທຸກຄົນຍາກ ຍາຈົກຄົນຂໍ ເຮົາເປັນຜູ້ບໍ່ປະໝາດ ເຮົາເປັນຜູ້ເສຍສະຫຼະ ຝຶກເອົາຄວາມຕະໜີ່ໜຽວແໜ້ນອອກຈາກຈິດໃຈ ປະກອບໄປດ້ວຍເມດຕາ ຄວາມຊ່ວຍເຫຼືອ. ແຕ່ວ່າການຊ່ວຍເຫຼືອກໍຊ່ວຍໃຫ້ຖືກທີ່ໄດ໋. ຄັນຊ່ວຍຖືກທີ່ໃຫ້ມີດີຕາມມາ, ຊ່ວຍບໍ່ຖືກເວລາບັນຫາຕາມເຖິງໄດ໋. ອັນນີ້ຄືກັນ. ການຊ່ວຍເຫຼືອ ການເຜື່ອແຜ່ນີ້ກໍຕ້ອງໄດ້ເບິ່ງ ບໍ່ໃຫ້ມັນມີໄພມາເຖິງເຮົາເອງ. ດັ່ງພະເດດພະຄຸນຍາທ່ານໃຫຍ່ ອົງປະຕິບັດໜ້າທີ່ປະທານສູນກາງ ອພສ ເພິ່ນສອນສະເໝີວ່າໃຫ້ພາກັນມີເມດຕາເດີ ແຕ່ວ່າເມດຕາໃຫ້ມີປະມານ. ຄັນເມດຕາເກີນປະມານ ອັນທະພານຈະໄດ້ໃຈ. ໃນຂໍ້ນີ້ ຜູ້ທີ່ອຸດົມສົມບູນ ເກີດມາຊາດນີ້ອຸດົມສົມບູນ ຍ້ອນວ່າທ່ານນັ້ນເຄີຍໃຫ້ທານມາກ່ອນ ເຄີຍບຳເພັນທານມາຫຼາຍເດີ ພໍ່ແມ່ອອກເດີ. ບັດນີ້ຂໍ້ທີ 11 ບັດນີ້ ຄົນທີ່ເກີດໃນຕະກຸນຕ່ຳ ຄົນທີ່ເກີດໃນຕະກຸນຕ່ຳ ບໍ່ເກີດໃນຕະກຸນທີ່ສູງ. ເພິ່ນເອີ້ນວ່າຄົນທີ່ເກີດມາແລ້ວໃນຕະກຸນທີ່ຕ່ຳ ຍ້ອນວ່າໃນອະດີດນັ້ນ ເຄີຍເປັນຄົນຍິ່ງຜະຫຍອງ ແຂງກະດ້າງ ບໍ່ອອດນ້ອມຖ່ອມຕົນ ມີມານະ ມິດສາທິດຖິ ສຳຄັນຕົນເອງ. ເຫັນບໍ່ ຄົນໃນສັງຄົມທີ່ເຮົາເຫັນນີ້ ໂອ້ ລາງຄົນນີ້ບໍ່ໄດ້ຍອມຜູ້ໃດເດ້ ໝົດບ້ານເຂົາຈົນບໍ່ເວົ້ານຳ. ຍ້ອນຫຍັງ? ເປັນຄົນແຂງກະດ້າງ ບໍ່ນ້ອມໃສ່ຜູ້ໃດ. ເກີດມາຊາດໃດພົບໃດຫັ້ນ ມັນກໍເລີຍວ່າເຮັດໃຫ້ເກີດໃນຕະກຸນທີ່ຕ່ຳ ຍ້ອນຈິດໃຈທີ່ຕ່ຳ ຈິດໃຈບໍ່ມີມຸທຸ ບໍ່ອ່ອນ ບໍ່ນ້ອມ ບໍ່ເຄົາລົບຢຳເກງຜູ້ໃດ. ບັດນີ້ປະການທີ 12 ບຸກຄົນທີ່ເກີດມາໃນຖານະຄອບຄົວທີ່ສູງ ແລະກໍສູງຍິ່ງໆຂຶ້ນໄປຕາມບຸນສົມພານຂອງໃຜຂອງລາວ. ອັນນີ້ກໍຍ້ອນວ່າບຸກຄົນນັ້ນເກີດມາຊາດໃດພົບໃດເປັນຄົນທີ່ອ່ອນນ້ອມຖ່ອມຕົນ ຍິ່ງແກ່ຍິ່ງກົ້ມ ສະເໝີເຂົ້າແກ່ຮວງ ຫັ້ນວ່າ. ຄືເຮົາໄປປະສານວຽກງານບາງບ່ອນຫັ້ນນະ ໄປຫາຜູ້ລະດັບພື້ນຖານ ໂອ້ ເພິ່ນບາງບ່ອນເດີ ບໍ່ໄດ້ຕີລວດກວດພຽງ ເພິ່ນຍິ່ງຜະຫຍອງໃສ່ເຮົາວ່າມັນຂອງຂ້ອຍ ຈົດໆໆໆໃສ່ ລືມໄປວ່າເພິ່ນນັ້ນເປັນຜູ້ຮັບໃຊ້ປະຊາຊົນ ລືມໄປ. ບາດເຮົາເຂົ້າໄປຮອດເຈົ້ານາຍແທ້ໆ ໂອ້ຍ ເພິ່ນດີແທ້ດີວ່າ ອັນນີ້ໄປເຮັດຈັ່ງຊີ້ເດີ ອັນນີ້ໄປເຮັດຈັ່ງຊີ້ເດີ ຈັ່ງຄ່ອຍຖືກເດີ ຈັ່ງຄ່ອຍສອດຄ່ອງເດີ. ເພິ່ນລະເວົ້າດີເວົ້າງາມຄັກແທ້ໆ ຜູ້ໃຫຍ່. ຜູ້ນ້ອຍເລີ່ມຕົ້ນໃໝ່ນີ້ບາງເທື່ອກໍໂທ້ ອັນນີ້ຄືເຮົາຮູ້ກັນແຫຼະ ໃນສັງຄົມທົ່ວໄປເຮົາຮູ້. ຄືຄາວໂຍມພໍ່ຄຳເມິງເປັນເຈົ້າແຂວງຢູ່ແຂວງວຽງຈັນ ອາດຕະມາໄປໃສກໍມັກເວົ້ານຳຊາວບ້ານ ຫຼືວ່າພະນັກງານ ເບິ່ງເດີ ເບິ່ງທ່ານເຈົ້າແຂວງເດີ ທ່ານເຈົ້າແຂວງເພິ່ນມຸທຸນຸ້ມນວນອ່ອນຫວານແທ້ໃດ ໃຫ້ເຮົານີ້ຢູ່ນຳເພິ່ນ ເຮັດວຽກເຮັດງານນຳເພິ່ນ ວຽກບ້ານວຽກເມືອງນຳເພິ່ນ ໃຫ້ເບິ່ງເພິ່ນເປັນຕົວຢ່າງເດີ ໂຍມພໍ່ຄຳເມິງ. ອາດຕະມາໄດ້ເວົ້າຢູ່ເລື້ອຍໆ ຈົນຮອດມື້ນີ້ເນາະພໍ່ເນາະ ບຳນານມາແລ້ວ ລູກຫຼານຍັງຮັກຍັງແພງ ໄປໃສກໍອີ່ພໍ່ ອີ່ພໍ່ ຈັບມືຖືແຂນ ໄປໃສເຂົາກໍແລ່ນຕ້ອນແລ່ນຮັບໄດ໋. ຍ້ອນຫຍັງ? ຍ້ອນວ່າຄວາມມຸທຸ ຄວາມອ່ອນນ້ອມທີ່ພໍ່ມອບໄວ້ກັບລູກກັບຫຼານກັບບ້ານກັບເມືອງ ແລະເປັນທີ່ບູຊາເຊີດຊູຈົນຮອດມື້ນີ້. ເຖິງວ່າມື້ນີ້ໄດ້ພັກວຽກລັດຖະການບ້ານເມືອງ ແຕ່ວ່າວຽກທາງສິນທຳ ວຽກສາສະໜາວັດທະນະທຳ ພໍ່ເພິ່ນບໍ່ພັກ ບໍ່ພັກ ເຮັດໜ້າທີ່ເປັນກຳລັງໃຈໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງ ນັ່ງໜ້າຜ່າກາງຢູ່ສະເໝີ. ເພາະສະນັ້ນ ຄຳວ່າບຸກຄົນທີ່ມີຄາລະໂວຈະນິວາໂຕ ແປວ່າມີຄວາມເຄົາລົບ ມີຄວາມອ່ອນນ້ອມນີ້ ນອກຈາກຈະເປັນມົງຄົນອັນປະເສີດໃນຊີວິດແລ້ວ ຍັງສົ່ງຜົນໃຫ້ເຮົານີ້ເນາະ ເກີດໃນທີ່ສູງ ກໍໝາຍເຖິງວ່າຖານະຕະກຸນທີ່ສູງສັກຂຶ້ນໄປເນາະ. ບັດນີ້ປະການທີ 13 ບຸກຄົນທີ່ມີປັນຍາໜ້ອຍ. ເປັນຫຍັງຄົນເຮົາເກີດມາຮຽນໜັງສືນຳກັນ ຫ້ອງດຽວກັນ ຊັ້ນດຽວກັນ ບາງຄົນມັນເກັ່ງໆ ບໍ່ວ່າຜູ້ອື່ນຊະ ຄາວອາດຕະມາຍັງນ້ອຍເຂົ້າໂຮງຮຽນໝູ່ດຽວກັນ ມຶງເຮັດຈັ່ງໃດ ມຶງຄືຈື່ດີແທ້ ບອກກູໄດ້ດູ ວ່າຊັ້ນເດ້. ໝູ່ກໍບອກ ກູລຸກໜຶ້ງເຂົ້າມື້ເຊົ້າມາ ກູກໍມາອ່ານໄດ໋ ອ່ານເຝົ້າໝໍ້ໜຶ້ງເຂົ້າ ວ່າຊັ້ນ. ລາງຄົນວ່າໄປຫົດຜັກແຕ່ບໍ່ທັນແຈ້ງ ເອົາປຶ້ມໄປອ່ານນຳ ວ່າຊັ້ນ ໃຕ້ກະຕຽງໄວ້ ແຕ່ກີ້ມັນບໍ່ທັນມີໄຟຟ້າ ໃຕ້ກະຕຽງໄວ້ ອ່ານແຈ້ງແລ້ວກໍຫົດຜັກ ຈື່ ບ່ອນໃດບໍ່ຈື່ມາເບິ່ງປຶ້ມຄືນ ກະເຮັດໝົດສູ່ອັນ ຍ້ອນຢາກເກັ່ງ ຍ້ອນຢາກເກັ່ງ. ປານນັ້ນກະຍັງບໍ່ເກັ່ງຄືເຂົາ ຍ້ອນບຸນໜ້ອຍເດ້. ຈົນຮອດບວດມາເປັນຈົວ ບວດມາເປັນຈົວທ່ອງໜັງສື ໝູ່ທ່ອງບຶດດຽວ ລຳໆໆໆໄປຍາມແລງ ຊິໄດ້ຍິນ ຜູ້ໃດເຮືອນໃກ້ວັດຊິເຫັນແຫຼະ ໄອ້ຈົວນ້ອຍທ່ອງໜັງສື ໄດ້ຍິນຟົດສະໜັ່ນຫວັ່ນໄຫວ. ເຂົາເຈົ້າຈື່ໄວ ຄືອາດຕະມານີ້ກໍຈື່ຍາກ ຈື່ຍາກ ແຕ່ວ່າຕ້ອງຮຽນ. ຍາມໝູ່ນອນມາແລ້ວ ມັນໜາວ ແຕ່ກີ້ຄືວ່າໜາວກວ່ານີ້ ວ່າເປັນນຳຫຍັງນ້ອຍບໍ່ ຫຼືວ່າໜາວແທ້ບໍ່? ແຕ່ກີ້ຄືວ່າໜາວ ໜາວເດ້ ດຽວນີ້ມັນຄືບໍ່ໜາວ. ບວດຢູ່ໂພນຊອງນີ້ ກະດີໃຫຍ່ເພິ່ນປູແປ້ນເນາະ ຮູ້ສຶກວ່າຕື່ນມາແລ້ວ ເຮົາຢຽບແປ້ນຄືວ່າທົກຂາປັບ ແປ້ນຄືວ່າເຢັນໆ. ນອນຫົ່ມຜ້າຝາ ໄທແຕ່ກີ້ມີຜ້າຝາ ໝູ່ນອນສະບາຍ. ອາດຕະມານີ້ຫົ່ມຜ້າຝາປົກຫົວ ແລ້ວກໍເປີດໄຟສາຍສ່ອງເບິ່ງປຶ້ມທ່ອງ. ຄັນຊັ້ນມື້ອື່ນມັນບໍ່ທັນໝູ່ເດ້. ປານນັ້ນກໍຍັງບໍ່ເກັ່ງຄືໝູ່. ອັນນີ້ຂໍອະນຸຍາດເວົ້າເລື່ອງການຮຽນເນາະ. ເພິ່ນວ່າຜູ້ມີປັນຍາໜ້ອຍຫັ້ນນະ ຍ້ອນວ່າເປັນຄົນໃນອະດີດ ເປັນຄົນບໍ່ສົນໃຈສະແຫວງຫາຄວາມຮູ້ ບໍ່ສົນໃຈຮຽນຮູ້ສິ່ງໃດໆ ບໍ່ສົນໃຈທຳມະ ບໍ່ສົນໃຈຫຼັກທຳຄຳສອນ ບໍ່ເອົາຫົວໃສ່ໃຈສາ ພໍ່ແມ່ສອນ ເຖົ້າແກ່ສອນ ຜູ້ຫຼັກຜູ້ໃຫຍ່ສອນ ບໍ່ເອົາຫົວໃສ່ໃຈສາ ເປັນຄົນເພີກເສີຍຕໍ່ເຄື່ອງປະດັບສະຕິປັນຍາ ເອີ້ນວ່າເຄື່ອງປະເທືອງປັນຍາ ເປັນຄົນບໍ່ໃສ່ໃຈ ກໍເລີຍສົ່ງຜົນສະສົມໃຫ້ບຸກຄົນນັ້ນເກີດມາແລ້ວນະ ມີປັນຍາໜ້ອຍ ບໍ່ມີປັນຍາຫຼາຍ. ປະການສຸດທ້າຍ ປະການທີ 14 ນີ້ ບຸກຄົນທີ່ເກີດຂຶ້ນມາແລ້ວ ມີສະຕິປັນຍາສ່ຽມແຫຼມ ຮຽນອັນໃດກໍໄດ້ ຝຶກອັນໃດກໍໄດ້ ຈົນຮອດໄດ້ເປັນດັອກເຕີ ຫຼືວ່າ ປອ ຫຼືວ່າເປັນຮອດສາດຕະລາຈານ ຫຼືເປັນຊັ້ນໃດກໍແລ້ວແຕ່ ອັນນັ້ນກໍຍ້ອນສະຕິປັນຍາຂອງເພິ່ນທີ່ສະສົມມາ. ບຸກຄົນນັ້ນເມື່ອກ່ອນນັ້ນເປັນຄົນໝັ່ນສະແຫວງຫາຄວາມຮູ້ ເປັນຜູ້ເຄົາລົບໂອວາດທຳຂອງຜູ້ມີສິນ ເປັນຜູ້ເຄົາລົບໂອວາດຄຳສອນຂອງພໍ່ຂອງແມ່ ຂອງເຖົ້າຂອງແກ່ ເປັນຄົນທີ່ພັດທະນາຄວາມຮູ້ຢູ່ສະເໝີ ຈຶ່ງສົ່ງຜົນໃຫ້ບຸກຄົນນັ້ນເກີດມາແລ້ວມີສະຕິປັນຍາກ້າຄົມສ່ຽມແຫຼມ ສາມາດພັດທະນາໄດ້ໄວ. ອັນນີ້ພະພຸດທະເຈົ້າໄດ້ອະທິບາຍຂະຫຍາຍຄວາມທັງໝົດ 14 ຂໍ້ນີ້ໃຫ້ແກ່ສຸພະມານົບຟັງ. ສຸພະມານົບຈຶ່ງເຂົ້າໃຈ ເພິ່ນກໍໄດ້ຕັດອະທິບາຍອີກວ່າ ກຳມຸນາວັດຕະຕິໂລໂກ ຄຳວ່າກຳໝາຍເຖິງການກະທຳ ກະທຳດີ ເຮົາເອີ້ນວ່າບຸນ ຫຼືວ່າກຸສົນກຳ ກະທຳຊົ່ວ ເຮົາເອີ້ນວ່າອະກຸສົນກຳ ຫຼືວ່າບາບ. ທຳດີເອີ້ນວ່າກຳດີ ທຳຊົ່ວເອີ້ນວ່າກຳຊົ່ວ ເພາະວ່າກຳນັ້ນແປວ່າການກະທຳ. ສັບພະສັດທັງຫຼາຍໃນໂລກນີ້ນະ ພໍ່ແມ່ອອກທັງໝົດນີ້ນະ ເຮົາມີກຳເປັນກຳເນີດ ມີກຳເປັນເຜົ່າພັນ ມີກຳເປັນທີ່ເພິ່ງອາໄສ ແລະ ມີກຳນີ້ເປັນເຄື່ອງຈຳແນກໃຫ້ແຕ່ລະຄົນນັ້ນແຕກຕ່າງກັນໄປ. ດ້ວຍເຫດນັ້ນ ເຮົາຈຶ່ງບໍ່ປະໝາດໃນມື້ນີ້. ເຊື່ອວ່າຫຼາຍທ່ານສະຫຼະເວລາ ປະວຽກຫຼາຍວຽກ ປະຄອບຄົວມາ ເພື່ອມາປະຕິບັດທຳ. ມາປະຕິບັດທຳມື້ນີ້ເພື່ອຫຍັງ? ເພື່ອສ້າງກຳດີ ເພື່ອສະສົມກຳດີໃຫ້ເກີດຂຶ້ນແກ່ຕົວເຮົາເອງ ທັງປັດຈຸບັນ ແລະ ໃນອະນາຄົດຢ່າງຍິ່ງ. ຍາດໂຍມທີ່ຮັກແພງທັງຫຼາຍ, ຄືນເວັນນັບມື້ສັ້ນ, ວັນເດືອນປີນັບມື້ຜ່ານ. ຊີວິດຂອງຄົນເຮົາມັນບໍ່ເປັນແກ່ນສານ, ບໍ່ຍືນນານຮອດຮ້ອຍ, ຕາຍຈ້ອຍລະຫວ່າງກາງ. ຊີວິດນີ້ຄືດັ່ງນ້ຳຄ້າງຢູ່ລະຫວ່າງເທິງໃບຕອງ, ຄືດັ່ງຟອງນ້ຳໄຫຼເສື່ອມໄປສັນນັ້ນ. ຊີວິດທຸກຄົນກ້າວເຂົ້າເຖິງຄວາມເສື່ອມ. ຈຸດໝາຍປາຍທາງທີ່ແທ້ຈິງທຸກຄົນເຮົາຮູ້ຢູ່ແກ່ໃຈ, ແຕ່ເຮົາຢ່າຫຼົງເພີດເພີນ. ໜ້າເສຍດາຍ ບາງຄົນນັ້ນຍັງຫຼົງເພີດເພີນ, ບໍ່ຮູ້ຕົນເອງ, ບໍ່ເຂົ້າໃຈຕົນເອງ, ເບິ່ງຕົນເອງບໍ່ອອກ. ແລ້ວກໍເສຍດາຍບາງຄົນທີ່ອາຍຸໄຂຍັງຢູ່ ແຕ່ວ່າປິດຊີບຕົວເອງລົງກ່ອນ. ແລ້ວກໍເສຍດາຍບາງຄົນທີ່ມີຄຸນງາມຄວາມດີຫຼາຍ, ໂລຄາພະຍາດກໍບໍ່ບຽດບຽນ, ແຕ່ເພິ່ນກໍພັດໝົດອາຍຸໄຂໄປ. ໃນເມື່ອວ່າເຮົາຮູ້ວ່າມັນເປັນຂອງບໍ່ທ່ຽງ, ມັນເປັນສິ່ງທ່ຽງແທ້, ສັງຂານເປັນຂອງບໍ່ທ່ຽງ, ຈຸດຈົບຂອງຊີວິດເປັນຂອງທ່ຽງແທ້ຖາວອນ, ເຮົາ ຂໍໃຫ້ເຮົາທັງຫຼາຍນັ້ນຈົ່ງເປັນຜູ້ບໍ່ປະໝາດ. ບຶດດຽວຊົ່ວໂມງໜຶ່ງຜ່ານໄປ, ບຶດດຽວມື້ໜຶ່ງຜ່ານໄປ, ບຶດດຽວໜຶ່ງອາທິດຜ່ານໄປ, ບຶດດຽວປີໜຶ່ງຜ່ານໄປ, ບຶດດຽວ 5 ປີ 10 ປີຜ່ານໄປ. ແຕ່ຢ່າງໜ້ອຍ ໂອ້ຍ ປານໃດຊິຮອດມື້ນັ້ນ, ໂອ້ຍ ປານໃດຊິຮອດມື້ນີ້, ຄອງຖ້າຢາກໃຫ້ມັນຮອດໄວໆ. ບາດພໍອາຍຸ 40 ປີ 50 ປີໄປໜ້າ ແນວຄິດຕ່າງເດ້. ຄືໄວແທ້, ຄືໄວແທ້. 24 ຊົ່ວໂມງດຽວນີ້ມັນຄືໄວກວ່າ 24 ຊົ່ວໂມງຕອນເຮົາຍັງນ້ອຍ. ແທ້ທີ່ຈິງມັນທໍ່ກັນ, ແຕ່ວ່າການຄອງຄອຍບໍ່ຄືກັນ. ວັນເດືອນປີ ແລະ ເວລາທີ່ມັນຜ່ານໄປ, ມັນບໍ່ໄດ້ຜ່ານໄປແຕ່ວັນເດືອນປີເວລາ. ພໍ່ເອີຍ ແມ່ເອີຍ, ມັນຫອບເອົາຊີວິດຂອງຄົນເຮົານີ້ໄປນຳວັນເວລາ. ເຮົາທຸກຄົນນັ້ນດຽວນີ້ບໍ່ຮູ້ວ່າເຮົາເສຍໄປຜູ້ລະຈັກປີແລ້ວ ແລະ ເຮົາບໍ່ຮູ້ວ່າເຮົາຍັງເຫຼືອຜູ້ລະຈັກປີ. ຄືອາດຕະມາຜູ້ເວົ້າໄປນີ້ ປັດຈຸບັນນີ້ເສຍໄປ 50 ປີແລ້ວ, ບໍ່ຮູ້ວ່າຊິຍັງອີກຈັກປີ. ແລະ ຫຼາຍໆທ່ານເສຍໄປລະ 60 ປີ 70 ປີ 80 ປີ 90 ປີ ຕ່າງກັນ. ຢ່າປະໝາດເດີ ພໍ່ເນີ ແມ່ເນີ ເອື້ອຍອ້າຍນ້ອງລູກຫຼານເນີ ໃຫ້ຕັ້ງຄວາມດີ, ຢ່າເຮັດຕົນໃຫ້ເປັນພິດເປັນໄພແກ່ຜູ້ອື່ນ. ເຫັນຜູ້ອື່ນສ້າງບາບ ເຮົາຢ່າເອົາໃຈໄປເປັນບາບນຳເຂົາ. ເຫັນຜູ້ອື່ນສ້າງກຳ ເຮົາຢ່າເອົາວາຈາເຮົາໄປເປັນກຳນຳເຂົາ. ເອົາວາຈາເປັນກຳຈັ່ງໃດ? ເຫັນເຂົາວ່າຜູ້ນັ້ນຜູ້ນີ້ບໍ່ດີ ໄປດ່າຊ້ຳດ່າເຕີມ, ໄປເອົາບາບເຂົາມາໃສ່ເຮົາ, ເຮົາບໍ່ເຮັດ. ເຫັນຜູ້ອື່ນກະທຳບໍ່ດີ ເຮົາໄປເຮັດນຳເຂົາ, ໄປເອົາບາບນຳເຂົາມາໃສ່ເຮົາ, ເຮົາບໍ່ເຮັດ. ຜູ້ໃດຊິເຮັດດີ ເຮົາກໍສາທຸ, ຜູ້ໃດເຮັດຊົ່ວ ເຮົາກໍເພີກເສີຍ. ເຮັດດີໃຫ້ຮຽນແບບນຳ, ຄັນຜູ້ໃດເຮັດບໍ່ດີ ເຮົາຢ່າໄປແບ່ງບາບເຂົາມາໃສ່ເຮົາ. ສ່ວນຫຼາຍຄົນເຮົາດຽວນີ້ເພິ່ນລືມຄາວເດ້, ເຫັນເຂົາໂວຍວາຍກໍໄປຊ້ຳເຕີມ ຢາກເປັນແນວຮ່ວມ, ແບ່ງເອົາບາບຈາກເຂົາມາໃສ່ເຮົາ ບໍ່ຮູ້ມື້. ໃຫ້ສ້າງບຸນ. ບຸນແປວ່າຫຍັງ? ວ່າໂດຍຊື່ຄືຄວາມດີ, ບຸນ. ວ່າໂດຍເຫດຄືການຊຳລະລ້າງ, ຊຳລະລ້າງຈິດໃຈເຮົາ, ໂລບ ໂກດ ຫຼົງ, ຮາກເຫງົ້າອະກຸສົນມູນໃຫ້ອອກຈາກຈິດໃຈເຮົາ. ວ່າໂດຍຜົນຄືຄວາມສຸກ. ເຮົາເກີດມາມີອາຍຸໝັ້ນຍືນ, ມີຊັບສົມບັດພໍໄດ້ຢູ່ໄດ້ກິນ, ມີຄອບຄົວທີ່ສົມບູນ, ມີລູກຫຼານທີ່ສົມບູນ, ມີບຸກຄົນຮອບຂ້າງ ເອີ້ນວ່າກັນລະຍານະມິດທີ່ດີ, ຍ້ອນເປັນບຸນ, ບຸນທີ່ເຮົາສ້າງໄວ້. ບາງຄົນເກີດມາປ່ຽວຜ່ອຍອະນາຖາ, ມີໝູ່ອາໄສບໍ່ໄດ້, ມີລູກອາໄສບໍ່ໄດ້, ມີຄອບຄົວເພິ່ງພາບໍ່ໄດ້, ເປັນຄົນປ່ຽວຜ່ອຍ, ລາງເທື່ອກະເປັນກຳພ້າ ທັງໆທີ່ຄົນຮອບຂ້າງຍັງຢູ່. ຍ້ອນຫຍັງ? ຍ້ອນບຸນເຮົາບໍ່ມີ. ທຸກຢ່າງສ້າງບຸນ, ສະສົມບຸນ. ທານກໍໃຫ້ທານຕາມໂອກາດອັນຄວນ, ທານເລື້ອຍໆ ແຕ່ບໍ່ຈຳເປັນທີ່ຈະຕ້ອງຕັດຫົວສີນມືໃສ່, ແຕ່ວ່າໃຫ້ທານ. ອະໄພຍະທານ, ໃຫ້ທຳມະເປັນທານ. ວັນສຳຄັນເຮົາບໍ່ມີສົມບັດຊິມາທານ, ເຮົາກໍມາອະນາໄມ, ມາກວາດມາຖູ ກໍເປັນບຸນ. ເຫັນບໍ່? ເຮົາໄປປະເທດພະມ້າ, ໄປພະທາດສະເວດາກອງ, ຄົນຄືມາກວາດມາຖູຫຼາຍແທ້, ລານເຈດີນີ້ຄືເຫຼື້ອມຕະຫຼອດ. ຖາມເຂົາວ່າຈ້າງເຂົາເດືອນເທົ່າໃດ? ເຈົ້າໜ້າທີ່ເຂົາບໍ່ໄດ້ຈ້າງເດ້ອາຈານ. ເອົ້າ ເຂົາເຮັດຫຍັງ? ຄົບຮອບວັນແຕ່ງ, ຄົບຮອບວັນເກີດ, ຄົບຮອບວັນເສຍຊີວິດຂອງບັນພະບຸລຸດ ຫຼືວ່າມື້ວັນພະວັນສິນ, ເພິ່ນພາກັນໄປສູດມົນ, ສູດມົນແລ້ວກໍພາກັນຖູເດີ່ນພະທາດໃຫ້ງາມ, ຫີນອ່ອນເດ້ ໃຫ້ຄົນໄປນັ່ງສູດມົນ. ນີ້ ບໍ່ຖ້າຈ່າຍເງິນຈັກກີບກໍໄດ້ບຸນ. ແຕ່ວ່າຄົນສ່ວນຫຼາຍມັກເຂົ້າໃຈວ່າ ຄັນຊິເຮັດບຸນຕ້ອງເສຍເງິນ. ຜູ້ເພິ່ນມີກະທານ, ກະບໍ່ຕິ, ບໍ່ປະຕິເສດ, ໜ້ອຍຫຼາຍກໍຕາມຄວາມສາມາດ. ແຕ່ວ່າພວກເຮົາບໍ່ມີ, ເຮົາເຮັດບຸນໂດຍບໍ່ຕ້ອງເສຍເງິນກໍໄດ້ເດີ. ສ້າງບຸນໃຫ້ຂຶ້ນທານ. ສິນ, ສິນນີ້ມີຫຼາຍສິນ, ແຕ່ເອົາຈໍ່ໆວ່າ ສິ່ງໃດເຮົາເຮັດໄປແລ້ວ ໂຕເຮົາເດືອດຮ້ອນ, ຜູ້ອື່ນເດືອດຮ້ອນ, ບໍ່ເປັນປະໂຫຍດແກ່ເຮົາ, ບໍ່ເປັນປະໂຫຍດແກ່ຜູ້ອື່ນ, ອັນນັ້ນບໍ່ແມ່ນສິນ, ເຮົາບໍ່ເອົາ, ບໍ່ເຮັດ. ສິ່ງໃດເຮັດໄປແລ້ວ ໂຕເຮົາບໍ່ເດືອດຮ້ອນ, ຜູ້ອື່ນບໍ່ເດືອດຮ້ອນ, ເປັນປະໂຫຍດແກ່ເຮົາ, ເປັນປະໂຫຍດແກ່ຜູ້ອື່ນ, ສິ່ງນັ້ນແມ່ນສິນ, ສິ່ງນັ້ນແມ່ນທຳ, ໃຫ້ເຮົາເຮັດສິ່ງນັ້ນເດີ. ແລະ ປະການສຸດທ້າຍ ຄືການຈະເລີນຈິດຕະພາວະນາໃນການສ້າງບຸນ ຄືຍາທ່ານໃຫຍ່ສີທົນໄດ້ຝຶກມາມື້ນີ້ນັ້ນ, ພະຍາຍາມຮັກສາຈິດໃຈເຮົາໃຫ້ໜັກແໜ້ນໝັ້ນຄົງ, ສ້າງສະມາທິໃຫ້ເກີດຂຶ້ນ. ອັນນີ້ເພິ່ນເອີ້ນວ່າບຸນສຳເລັດດ້ວຍການເມດຕາພາວະນາ. ມື້ນີ້ບຸນຄົບເລີຍ, ທານກໍໄດ້ໃຫ້, ສິນກໍໄດ້ຮັກສາ, ພາວະນາກໍໄດ້ກະທຳ. ຖືວ່າຄົບຖ້ວນ, ດີອົກດີໃຈ. ນອກຈາກນັ້ນກໍແມ່ນສະຖານທີ່ນີ້ເປັນສະຖານທີ່ສັກສິດ ຄືເຄີຍເວົ້າຜ່ານໆມານະ ເປັນລານທຳ ເປັນລານທຳ ບັນຍາກາດ ຄັນແມ່ນເຮົາຮຽນພຸດທະປະຫວັດສະໄໝພຸດທະເຈົ້າ ຖືກຕ້ອງແທ້ໆໃດ໋ ວັດວາອາຮາມແບບນີ້ ຢູ່ນຳຮົ່ມໄມ້ ກົກໄມ້ໃບຫຍ້າ ຢູ່ໃນສະພາບແວດລ້ອມ ແລະກະວັດວັງຊ້າງເຮົາ ສະຖານທີ່ແຫ່ງນີ້ຈະບໍ່ແຕະຕ້ອງໃຫ້ມີສີສັນໃດໆ ເພື່ອຮັກສາສິ່ງແວດລ້ອມທີ່ດີໃຫ້ກົມກືນກັບທຳມະຊາດ. ເຂດພັດທະນາເຮົາພັດທະນາໃນເຂດອື່ນ ໃນໂຊນອື່ນ. ກະດີໃຈນຳພະອາຈານສົມບູນເດີ ເຊິ່ງໄດ້ນຳພາຍາດໂຍມປະຕິບັດທຳເຮັດບຸນດີໆແບບນີ້ ໜ້ອຍອົງທີ່ຈະພາເຮັດໄດ້ເນາະ. ອະນຸໂມທະນາ ຍາດໂຍມກໍຮັກສາໄດ້ ຮັກສາພະອົງນີ້ນ້ອຍໆຢູ່ ແຕ່ວ່າມີຄວາມອົດທົນສູງ ເປັນຜູ້ອ່ອນນ້ອມຖ່ອມໂຕ ເປັນລູກຮັກຫຼານແພງຜູ້ປະເສີດຂອງພໍ່ຂອງແມ່ ຂອງຍາດຂອງໂຍມ. ວັນໃດຫາກຫຼົງລືມສະຕິ ໄປບໍ່ສ້າງຍ່າງບໍ່ງາມ ແມ່ອອກຮ້າຍເອົາໂລດເດີ ຮ້າຍເອົາບຸນໄດ້ຢູ່ ບໍ່ແມ່ນຮ້າຍທຳລາຍ ຮ້າຍເອົາບຸນ ຮ້າຍຕຳໜິເພື່ອກໍ່ ບໍ່ແມ່ນຍ້ອງຍໍເພື່ອທຳລາຍ. ມີແຕ່ຍ້ອງກັບຍ້ອງຈົນຕົກລາງໄປເລີຍ ເສຍຄົນໄປເລີຍ ກໍບໍ່ເປັນໃດ. ຕ້ອງໄດ້ຕຳໜິສົ່ງຂ່າວ ລູກເອີຍ ນະບໍ່ຖືກເດີ ລູກເອີຍ ຈັ່ງຊີ້ເດີ ຖືກເດີ ໃຫ້ຕຳໜິເອົາ ເພື່ອເພິ່ນຈະໄດ້ຢູ່ນຳເຮົາດົນໆ ເປັນທີ່ເພິ່ງທາງດ້ານຈິດໃຈ. ພໍ່ແມ່ຄູບາອາຈານກໍໄວ້ວາງໃຈ. ແລະທ່ານສີທົນນີ້ກໍແພງແທ້ໆໃດ໋ ເພິ່ນມາຈາກວັດນາກຸງນ້ອຍເດ້ ມີບຸນມີສິນມີຫຍັງ ຢ່າງທ່ານສີທົນກໍໄດ້ມາຫາ ມານັ່ງໜ້າຜາກາງ ບໍ່ປະບໍ່ຖິ້ມເນາະ ພ້ອມດ້ວຍພໍ່ແມ່ຄູບາອາຈານ ທາງຄະນະ ອພສ ແຂວງ ອພສ ເມືອງ ກໍບໍ່ໄດ້ປະໄດ້ຖິ້ມ ມີຫຍັງກໍເບິ່ງຄຽງບ່າຄຽງໄຫຼ່ ຈັບມືໄປນຳກັນ ຈົນກວ່າມື້ໃດເຮົາຈະຫຼັບຕາຈາກກັນໄປ ເຮົາຈັ່ງເຊົາຢູ່ນຳກັນ ໃຫ້ສ້າງຄຸນງາມຄວາມດີ. ມື້ນີ້ອາດຕະມາໄດ້ຍົກນິທານທາງເລື່ອງຂອງພະສູດມາອະທິບາຍ ທີ່ສຸພາມານົບໄດ້ທູນຖາມພະພຸດທະເຈົ້າ ແລ້ວກໍເວົ້າໃຫ້ເຫັນເຖິງຄວາມບໍ່ທ່ຽງຂອງສັງຂານ ວັນເດືອນປີທີ່ຜ່ານໄປໃນໂລກນີ້ ມັນໄດ້ຫອບຫິ້ວເອົາອາຍຸຂອງຄົນນີ້ໄປນຳ ໃຫ້ເຮົາທັງຫຼາຍຈົ່ງຕັ້ງຢູ່ດ້ວຍຄວາມບໍ່ປະໝາດເນາະ. ທ້າຍທີ່ສຸດນີ້ ຂ້ານ້ອຍອາດຕະມາພາບຂໍນ້ອມເອົາຄຸນພະສີລັດຕະນະໄຕ ຄືຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ບຸນກຸສົນທັງຫຼາຍທີ່ເຮົາໄດ້ພ້ອມພຽງກັນບຳເພັນມາແລ້ວນີ້ ຂໍຈົ່ງມາປົກປັກຮັກສາພໍ່ແມ່ຄູບາອາຈານ ໃຫ້ມີຄວາມສຸກຄວາມຈະເລີນ, ຈະເລີນໃນທຳວິໄນຂອງອົງສົມເດັດພະສຳມາສຳພຸດທະເຈົ້າຕະຫຼອດໄປ. ຂໍໃຫ້ພໍ່ແມ່ຍາດໂຍມທີ່ຮັກແພງທຸກທ່ານ ມີອາຍຸໝັ້ນຂວັນຍືນ, ຢ່າເຈັບຢ່າໄຂ້, ຢ່າທຸກກາຍຢ່າທຸກໃຈ. ສິ່ງໃດເປັນໄປໂດຍຊອບປະກອບດ້ວຍທຳ ຂໍສິ່ງນັ້ນຈົ່ງສຳເລັດດັ່ງຄຳມັກຄຳປາດຖະໜາທຸກປະການທຸກທ່ານທຸກຄົນເທີ້ນ.